ມື້ນີ້ຈີຈູຈະມາສອນເຮັດນ້ຳມົກໃສ່ສະລາມໄປດ້ວຍ. ອຸປະກອນທີ່ຕ້ອງກຽມເນາະ ກໍຈະມີເປັນແປ້ງເດັກ ແປ້ງເດັກ ແລ້ວກະແຊມພູ ອັນນີ້ໃຊ້ເປັນຂອງແຊມພູໂດບເນາະ ແລະ ຈະໃຊ້ເປັນອັນອື່ນກໍໄດ້ ແລ້ວກະນ້ຳລະລາຍນີ້ ນ້ຳປະປາກໍໄດ້ ແລ້ວກະນີ້ເປັນ ໂອ້ຍ ອັນນີ້ເປື້ອນຄາບສະລາມ ບໍ່ເປັນຫຍັງ ຄົນທາງໃນເປັນຄົນທາງນອກ ແລ້ວກະຈະມີເປັນບ່ວງ ຈະມີບ່ວງສອງຂະໜາດເນາະ ອັນນີ້ເນາະ ເປັນບ່ວງອັນກາເຟນະ ບ່ວງຊາເນາະ ໄວ້ຄົນເນາະ ອັນນີ້ຈະເປັນບ່ວງໂຕະເນາະ ໄວ້ໂຕະ ແລ້ວມາເລີ່ມເຮັດກັນເລີຍເນາະ. ອັນດັບແລກເຮົາກໍຕ້ອງໃສ່ແປ້ງ ໃສ່ ທີ່ຈະເຮັດຈັກບ່ວງ ສີ່ບ່ວງ ບ່ວງແປ້ງກ່ອນ ສີ່ບ່ວງ. ໂອ້ຍ ໂອ້ຍ ມັນບ່ວງບໍ່ໄດ້ ກະເອົາແລ້ວເນາະ ໜຶ່ງບ່ວງເນາະ ສອງ ສາມ ສີ່ ນີ້ ປະມານນີ້ ນີ້ ສີ່ກໍປະມານນີ້ ຢາກໄດ້ຫຍັງ ແລ້ວກະແຊມພູ ໃສ່ປະມານສອງບ່ວງ ຫຼືຈະໃສ່ຫຼາຍກວ່າແປ້ງກໍໄດ້ເນາະ. ແປ້ງອັນນີ້ເປັນຫຍັງໃສ່ເນາະ ສຳລັບເຮັດນ້ຳຢາມົກເນາະ ເພາະວ່າແປ້ງມັນຈະມີເມັດ ແບບມັນມີເມັດ ມັນຈະມີມຸກຢູ່ນັ້ນເນາະ ຢູ່ໃນແປ້ງນີ້ ແລ້ວກະໃສ່ແຊມພູ ອັນນີ້ເລືອກໃສ່ແຊມພູໂດບ ເພາະວ່າແຊມພູໂດບອັນນີ້ເນາະ ມັນຈະມີເປັນແບບເມັດມຸກ ຈະມີເມັດດິນຫັ້ນແຫຼະເນາະ ຢູ່ໃນນີ້ ແລ້ວກະມີມຸກພ້ອມ ກະໃສ່ໄປເລີຍ. ອັນນີ້ຈະໃສ່ສອງບ່ວງເນາະ. ໂອ້ຍ ນີ້ສອງບ່ວງ. ຈາກນັ້ນເຮົາກະຄົນແປ້ງກັບອັນນັ້ນກໍ ແຊມພູໃຫ້ເຂົ້າກັນກ່ອນເນາະ. ນີ້ເນາະ ກະແລ້ວລະ ນີ້ເອົາໃຫ້ເບິ່ງ ມັນເປັນແບບນີ້ເນາະ. ດຽວ ຂໍລ້າງໃຫ້ເບິດກ່ອນ. ເປັນແບບໜືດໆນະເນາະ ແຕ່ແບບຄັນຢາກໃຫ້ມັນຫຼຽວກວ່ານີ້ກະໃສ່ແຊມພູໄປໄດ້ເນາະ ໃສ່ແຊມພູເພີ່ມໄປອີກໄດ້ ແຕ່ວ່າຈີວ່າພໍແລ້ວແຫຼະ. ແຕ່ທີ່ຈິງກະຕ້ອງໃສ່ແຊມພູເພີ່ມອີກຕື່ມບ່ວງໜຶ່ງເນາະ ເພາະວ່າມັນໜືດໂພດເນາະ ແຕ່ວ່າກະຊ່າງມັນເຖາະ ເພາະເຮົາຍັງຈະໃສ່ນ້ຳຢູ່. ນີ້ ກັບໄປກ້ອງໜ້າກັນເລີຍ. ຈາກນັ້ນເຮົາກະໃສ່ນ້ຳ ໃສ່ປະມານໜຶ່ງບ່ວງເບິ່ງກ່ອນເນາະ ເພາະວ່າເຮົາກະບໍ່ຮູ້ປະລິມານ. ໜຶ່ງບ່ວງ ກະຄົນເນາະ. ເນາະ ກະໃສ່ນ້ຳໜຶ່ງບ່ວງກະຈະປະມານນີ້ແຫຼະ. ມັນຈະປະມານນີ້ ມັນກະ ນີ້ ອັນນີ້ ດຽວເຮົາເພີ່ມອີກຕື່ມເຄິ່ງບ່ວງ. ເຄິ່ງບ່ວງ ແລ້ວກະຄົນ. ໂອ້ ນີ້ເນາະ ພໍມີເຄິ່ງບ່ວງກະຈະປະມານນີ້ແຫຼະ. ນີ້ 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 ດຽວເຮົາເພີ່ມອີກຕື່ມເຄິ່ງບ່ວງລະກັນ. ຄົນ ນີ້ແລ້ວ ດຽວໃຫ້ກ້ອງນີ້ເລີຍ ກະປະມານນີ້ ໃສ່ສອງບ່ວງກະຈະປະມານນີ້ແຫຼະ. ນີ້ເນາະ ມັນອາດຈະເປັນຟອງໜ້ອຍໜຶ່ງເນາະ ເພາະວ່າເຮົາເຮັດໃໝ່ມັນກະຈະເປັນຟອງເນາະ ແຕ່ວ່າຖ້າປະໄວ້ແລ້ວມັນກະຈະມົກເນາະ. ນີ້ ດຽວເອົາໂຕມົກໃຫ້ເບິ່ງ ກະນີ້ ອໍ ມັນຈະເປັນນ້ຳຢູ່ນີ້ ເຫັນບໍ່? ນີ້ ຄົນໃຫ້ເຂົ້າກັນກ່ອນ ດຽວເອົາມາໃຫ້ເບິ່ງ. ອູ້ ມົກ ມົກ ມົກເດ້. ດຽວກ້ອງຫຼັງ ບໍ່ເຫັນບໍ່ ມັນມົກເນາະ. ນີ້ ນີ້ກະປະໄວ້ປະມານໜຶ່ງສອງມື້ຕິ ແລ້ວມັນກະຫາກຈະມົກເອງແຫຼະ. ນີ້ ນີ້ ມື້ນີ້ກະຕ້ອງຂໍຕົວລາໄປກ່ອນ ບາຍບາຍ.